ໄຟຂະບວນລ້ານຊ້າງ ຂະບວນທຳອິດທີ່ເຄື່ອນຍ້າຍເຂົ້າມາປະເທດລາວເຮົາ ກຳລັງມາຮອດສະຖານີບໍ່ເຕັນປັດຈຸບັນນີ້ເນາະ. ຂະບວນລ້ານຊ້າງ. ຄາດວ່າຊິກວດກາຢູ່ດ່ານບໍ່ເຕັນ ແລ້ວກໍຈະເດີນທາງລົງສູ່ນະຄອນຫຼວງ. ບັນຍາກາດກໍຝົນຕົກ ຕ້ອນຮັບລົດໄຟໃໝ່ ຂະບວນລ້ານຊ້າງ. ກໍມີຄວາມສວຍງາມສົມຄວນເນາະ.